ເຈົ້າ ສະບາຍດີ. ຂ້າພະເຈົ້າ ສຸວັນນະທອນ ໂສພາ ຫົວໜ້າຄູຝຶກສະໂມສອນທອງຫຼໍ່ການໄຊ ຕົວແທນຈຳປາສັກລີກ 2. ເຈົ້າ ເນາະ ສຳລັບຄວາມພ້ອມຂອງສະໂມສອນພວກເຮົາກໍຄ່ອນຂ້າງວ່າມີຄວາມພ້ອມເນາະ. ເນື່ອງຈາກວ່ານັກກິລາຂອງເຮົາກໍໄດ້ມີການກຽມທີມ ແລ້ວກໍໄດ້ມີການເສີມນັກເຕະເນາະ ເຂົ້າມາຢູ່ໃນສະໂມສອນ ຕຳແໜ່ງທີ່ວ່າ ທີ່ພວກເຮົາຍັງຕ້ອງການເນາະ ຕາມແທັກຕິກຂອງພວກເຮົາທີ່ຈະຫຼິ້ນຢູ່ໃນເກມມື້ອື່ນນີ້ເນາະ. ສຳລັບຄວາມຄາດຫວັງຂອງສະໂມສອນພວກເຮົາ ຫຼືວ່າຂອງຄູຝຶກພວກເຮົານີ້ແມ່ນຈະເຮັດໃຫ້ດີທີ່ສຸດເນາະ. ກະແນ່ນອນວ່າທີມທີ່ເຮົາເຈີຮອບແປດທີມນີ້ເປັນທີມທີ່ແຂງແກ່ນເນາະ ມີລະບົບ ແຕ່ວ່າເຮົາຈະເນັ້ນເນາະ ເກມຮັບ ແລ້ວກະມີຄວາມອົດທົນເນາະ ມີຄວາມອົດທົນຢູ່ໃນເກມຫັ້ນ ກະແມ່ນວ່າພວກເຮົາຈະເຮັດໃຫ້ດີທີ່ສຸດເນາະ ເພື່ອຍາດເອົາໄຊຊະນະ ຫຼືວ່າມີຫວັງເນາະ ຫວັງມີເຊີໄພເນາະ. ເຈົ້າ ແນ່ນອນເນາະ ເກມມື້ອື່ນນີ້ແມ່ນເກມທີ່ດີເນາະ ເປັນເກມທີ່ວ່າພວກເຮົາຕ້ອງການເນາະ ເພື່ອຍົກລະດັບສະໂມສອນຂອງພວກເຮົາເນາະ ກະເພື່ອເຮັດໃຫ້ທີມຂອງເຮົາຫັ້ນມີຄວາມແຂງແກ່ງຂຶ້ນ ແລ້ວກະແນ່ນອນວ່າເກມມື້ອື່ນເປັນເກມທີ່ມ່ວນທີ່ມັນແນ່ນອນເນາະ. ເຈົ້າເນາະ ຝາກເຖິງແຟນບານເນາະ ຊາວແຂວງຈຳປາສັກ ຫຼືວ່າແຟນບານທົ່ວປະເທດເນາະ ທີ່ຢູ່ ໂດຍສະເພາະກໍແມ່ນແຟນບານໂຮງຫຼໍ່ການໄຊຂອງພວກເຮົາເນາະ ໃຫ້ມາຊົມມາເຊຍເນາະ ຢູ່ໃນສະໜາມເນາະ. ຖ້ານັ້ນຄືຢູ່ໄກກໍແມ່ນໃຫ້ຕິດຕາມທາງໄລຟ໌ສົດ ຫຼືວ່າທາງສອງຊ່ອງທາງເນາະ ຂອງສະຫະພັນບານເຕະແຫ່ງຊາດລາວເຮົາ. ຂໍຂອບໃຈ. ສະບາຍດີ ນ້ອງມີຊື່ວ່າ ທ້າວ ສານຄຳ ທະວີທົງ ມາຈາກສະໂມສອນໂຮງຫຼໍ່ການໄຊ. ຕົວນ້ອງກໍມີຄວາມດີໃຈຫຼາຍເນາະ ເພາະວ່າຈະໄດ້ເຈີກັບທີມຍັກໃຫຍ່ຈາກລາວລີກ ເປັນລຸ້ນອ້າຍ ແລ້ວມີປະສົບການຫຼາຍເນາະ ແລ້ວເພື່ອນຮ່ວມທີມຂອງເຮົາກໍມີຄວາມພ້ອມເນາະ ພໍສົມຄວນ. ມີຄວາມຮູ້ສຶກດີໃຈເນາະ ເພາະວ່າຈະເອົາປະສົບການຈາກລຸ້ນອ້າຍເນາະ. ກະມີຄວາມຄາດຫວັງເນາະ ເພາະວ່າຢາກເກັບໄຊຊະນະໃນບ້ານຕົວເອງ ເພື່ອເຂົ້າໄປຫຼິ້ນຮອບຕໍ່ໄປເນາະ. ແຕ່ພວກເຮົາກໍຊິເຮັດໃຫ້ເຕັມທີ່ສຸດຄວາມສາມາດເນາະ. ກະຂໍຝາກແຟນບານຊາວແຂວງຈຳປາສັກທີ່ເປັນ FC ໂຮງຫຼໍ່ການໄຊ ເພື່ອມາຊົມມາເຊຍໃຫ້ພວກເຮົາໃນສະໜາມມື້ອື່ນ.